ນີ້ທຸກຄົນ. ໂອ້ ມານແລ້ວນີ້. ຍັງຕົວແມ່ ຍັງຕົວແມ່ ຍັງ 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 ອັດ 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 ລາກເຂົ້າມາ ອັດເດີ. ກາບທັກທາຍສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງນະ. ມື້ນີ້ເຂົ້າປ່າຄືເກົ່າ ເຮົາຊິພາທຸກຄົນເຂົ້າປ່າ ກໍຄືໄປຊອກຍິງກະຮອກນີ້ແຫຼະເນາະ. ແລ້ວເຮົາຊິນຳໄປຫາທີມງານເຮົາ ທີມງານເຂົາໄປສາມຄົນລະ. ທຳອິດວ່າຈະໄປກ່ອນສອງຄົນ ແຕ່ວ່າສຸດທ້າຍແມ່ນຄືຈະມີອີກຄົນໜຶ່ງໄປນຳເນາະ ເປັນສາມຄົນ. ແລ້ວເຮົາແມ່ນມານຳຫຼັງເພິ່ນ ຊິນຳໄປຫາເຂົາ ເພາະວ່າມັນອາຍເຂົາເນາະ ມາເລາະປ່າ ແລ້ວກໍມັນມີຮອກຫຼາຍວ່າຊັ້ນເດເນາະ. ແລ້ວເຮົາກໍເລີຍພາກັນມາ ແລ້ວເຂົາມາກ່ອນ ເຮົາຄາວຽກເນາະ ຄາວຽກກໍເລີຍໄດ້ນຳມານຳຫຼັງ. ອັນທາງຫຼັງນີ້ແມ່ນເລົ້າເຂົ້າເນາະ ເລົ້າເຂົ້າຄົນບ້ານ ເຂົາມາເຮັດໄຮ່ຢູ່ປ່າພີ້ ແລ້ວມັນໄກ ແລ້ວກໍເລີຍບໍ່ເອົາເຂົ້າກັບເນາະ ກໍເລີຍເອົາປະໄວ້ນີ້. ມີສອງຫຼັງ ມີສອງບ່ອນ ເຂົາຈະເອົາເຂົ້າປະໄວ້ພີ້ ແລ້ວບາດຮອດຍາມຈະສີແລ້ວແມ່ນມາແບກເອົາໄປນະ. ຊັ້ນຖືວ່າເປັນແນວໃດກໍຕິດຕາມເບິ່ງນຳກັນວ່າເຮົາຊິໄດ້ຫຍັງແດ່ກັບທີມງານເຮົາເນາະ. ເອົາ ໄປເບິ່ງນຳກັນ. ໝາກກ້ວຍເຮືອດຽວກໍມີໂຕກິນເດ້ທຸກຄົນ ແມ່ນຮອກ ແມ່ນໂຕຫຍັງ. ສ່ວນຫຼາຍການເລາະຫາຢູ່ຫາກິນເຮົານີ້ແມ່ນອາໄສແຄມນ້ຳນະທຸກຄົນນະ ເພາະວ່າມັນຊ່ວງນີ້ຍາມຮ້ອນເດ້ ແລ້ວໃບໄມ້ຫຼົ່ນຫຼາຍ ໃບໄມ້ມັນຫຼົ່ນຫຼາຍ ແລ້ວບາດນີ້ຖ້າເຮົາຊິຂຶ້ນພູ ຂຶ້ນສັນພູ ແລ້ວມັນຈອບກໍບໍ່ໄດ້ຍິງທຸກຄົນ ມັນນັນ ໃບໄມ້ແຫ້ງຫຼາຍ ຍ່າງກໍມັນນັນນະ ບໍ່ໄດ້ຍິງຄືເກົ່າ. ຊັ້ນເຮົາຈະອາໄສແຄມຫ້ວຍເປັນບ່ອນຫາຢູ່ຫາກິນເຮົາເນາະ. ແລ້ວສຳລັບເຮົາໄປມື້ນີ້ແມ່ນຈະບໍ່ນອນ ໄປຫາທີມງານເຮົາ ແລ້ວກໍຊອກຍິງຮອກ ແລ້ວກໍຄ່ຳ ແລ້ວກໍພາກັນກັບເນາະ. ໄປຕິດຕາມເບິ່ງນຳກັນວ່າເຮົາຈະໄດ້ຈັກແຕ້ມມື້ນີ້ ຫຼືວ່າບໍ່ໄດ້ເລີຍເນາະ. ຍັງບໍ່ເປັນໝາກເທື່ອທຸກຄົນ ຍັງບໍ່ເປັນເມັດເທື່ອ ຍັງເປັນດອກຢູ່. ແມ່ນອີກປະມານເດືອນປາຍພຸ້ນແຫຼະເນາະ ມັນຈຶ່ງຈະເປັນໝາກນີ້. ຕົ້ນມັນທຸກຄົນ ແຕ່ມັນແປນທຸກຄົນ ເປັນປ່າເຫຼົ່າ ມັນບໍ່ມີຕົ້ນໄມ້ອ້ອມຫຼາຍ. ອັນນີ້ຄັນວ່າມັນສຸກກໍຊິບໍ່ມີຮອກເຂົ້າແລ້ວທຸກຄົນ. ມັນບໍ່ແມ່ນປ່າເນາະ ມັນບໍ່ແມ່ນປ່າແກ່ ມັນເປັນປ່າເຫຼົ່າຢູ່ນີ້ຊື່. ແຕ່ວ່າບາງຕົ້ນຢູ່ປ່ານີ້ແມ່ນແກ່ແລ້ວທຸກຄົນ ອີກປະມານອາທິດໜຶ່ງ ຫຼືວ່າອາທິດປາຍນີ້ກໍໄປຍິງໄດ້ລະ. ຄັນວ່າມັນແກ່ແລ້ວ ຊິພາທຸກຄົນໄປຊອກຍິງກະຮອກກິນໝາກມ່ອນເບິ່ງເນາະ. ຖືວ່າເຮົາກໍມາຮອດບ່ອນນັດໝາຍກັບທີມງານເຮົາແລ້ວເນາະ ແລ້ວບໍ່ເຫັນທີມງານເຮົາ. ທີມງານເຮົາໜ້າຈະຢູ່ເທິງພຸ້ນແຫຼະເນາະ ເພາະວ່າມັນມີດອກນົກກິນ ແລ້ວທີມງານເຮົາໜ້າຈະໄປຍິງນົກຖ້າ. ແລ້ວບັດນີ້ເຮົາຈະບໍ່ເມືອຫາເຂົາເທື່ອ ເຮົາຊິຈອບຂຶ້ນຫ້ວຍນີ້ເມືອ ເພື່ອຈະໄດ້ຍິງຫຍັງເນາະ ແລ້ວຫຼັງຈາກນັ້ນຈຶ່ງກັບອອກມາຫາເຂົາ. ເປັນແນວໃດກໍຕິດຕາມເບິ່ງນຳກັນ ຫຼືວ່າຂຶ້ນເມືອແລ້ວເຫັນຮອກກິນປີຫຼາຍກໍຊິຈອບຍິງຕາມນັ້ນເລີຍເນາະ ແລ້ວຄ່ຳແລ້ວຈຶ່ງອອກມາຫາເຂົາບາດດຽວ. ໄປຕິດຕາມເບິ່ງນຳກັນ. ຮອຍໄກ່ເຄ່ຍ ນີ້ເດ້ ມັນລົງກິນນ້ຳນະທຸກຄົນເນາະ. ມັນລົງກິນນ້ຳແລ້ວມັນກໍເຄ່ຍຕາມຄລິບນີ້. ອັນນີ້ມັນໜ້າຈະອາບຝຸ່ນເນາະ ເຮົາເອີ້ນວ່າມັນຖ້ວມຝຸ່ນ. ໄປ ຮົາຊິຈອບຂຶ້ນມາຕື່ມ ເມື່ອຈອບຂຶ້ນມາວ່າຈະໄດ້ຍິງຫຍັງ. ຄັນບໍ່ມີບ່ອນ ບໍ່ໄດ້ຍິງແລ້ວ ຄັນບໍ່ມີບ່ອນເຝົ້າກໍ ເຮົາກໍຊິກັບມາຄືເກົ່າ. ເຮົາພາກັນຈອບຂຶ້ນມາຮອດນີ້ ມັນໄປຕໍ່ບໍ່ໄດ້ແລ້ວທຸກຄົນ ກົກໄມ້ລົ້ມໃສ່ ແລ້ວໄປອີກໜ້ອຍໜຶ່ງມັນກໍຈະເປັນຕາດເນາະ ຂຶ້ນບໍ່ໄດ້ ມັນເປັນຜາ ຜາສູງ ຂຶ້ນບໍ່ໄດ້ລະ ສຸດສ່ຳນີ້ລະ. ເອົ້າ ຊັ້ນຖືວ່າເຮົາຈອບຂຶ້ນມາຫ້ວຍນີ້ກໍບໍ່ໄດ້ຍິງຫຍັງທຸກຄົນ ບໍ່ມີສັດຫຍັງໃຫ້ຍິງເລີຍ. ຊັ້ນເຮົາຊິກັບລົງໄປແລ້ວຂຶ້ນໄປຫາທີມງານເຮົາ ແລ້ວເຮົາຊິໄປຊອກເຝົ້າຮອກກິນປີເນາະ. ມາທາງນີ້ມັນປີກໍບໍ່ມີ ຕົ້ນກ້ວຍກໍບໍ່ຫຼາຍທຸກຄົນ ມີດຳນ້ອຍ ແລ້ວບໍ່ເປັນປີ ປີນີ້ເນາະ ບໍ່ອອກປີ. ໄປ ຊັ້ນເຮົາຊິກັບໄປຄືເກົ່າ ໄປຫາທີມງານເຮົາພຸ້ນ. ເອົາ ຍິງນົກນ້ອຍກ່ອນ ນີ້ພໍມີແນວປີ້ງ ຍິງກົກຫາງເທິງນີ້. ໄປ ເຮົາຊິໄປຊອກເຝົ້າຮອກບາດນີ້ ຕິດຕາມເບິ່ງນຳກັນເດີ. ຖືວ່າເຮົາຊອກບ່ອນນັ່ງໄດ້ລະ ກໍຄືເຝົ້າປີເຝົ້າກ້ວຍຄືເກົ່າ. ເຮົາຊອກມານີ້ມັນມີກ້ວຍສຸກທຸກຄົນ ກ້ວຍສຸກຢູ່ໃກ້ນີ້ ແລ້ວເຮົາຊິເບິ່ງຢູ່ອ້ອມຂ້າງໄກເອົາເນາະ ເພື່ອມັນຊິເຂົ້າມານີ້ ແລ້ວເຮົາກໍຍິງກ່ອນ ເພາະວ່າເຮົາຊິນັ່ງຢູ່ບ່ອນອື່ນກໍມັນບໍ່ເຫັນປີຫຼາຍໜ່ວຍເນາະ ນັ່ງຢູ່ນີ້ເຫັນຫຼາຍໜ່ວຍ. ເອົ້າ ຊັ້ນຖືວ່າເຮົາຈະບໍ່ຂຶ້ນເມືອຫາທີມງານເຮົາເທື່ອ ມື້ໜຶ່ງຄ່ຳແລ້ວເຮົາຈຶ່ງຂຶ້ນເມືອຫາເຂົາເນາະ. ຂຶ້ນເມືອຫາເຂົາແລ້ວເປັນແນວໃດກໍຕິດຕາມເບິ່ງນຳກັນ. ເອົ້າ ມາລຸ້ນເບິ່ງວ່າມື້ນີ້ຊິໝານບໍ່. ນີ້ ກ້ວຍສຸກຢູ່ນີ້ ແລ້ວໂຕນັ້ນມັນລັບຢູ່ຫັ້ນ ກຳລັງສຸກທຸກຄົນ. ນີ້ ບັນຍາກາດ ມັນເປັນປ່າປີມັນເນາະ ປ່າປີປ່າກ້ວຍ. ເອົ້າ ມາຕິດຕາມເບິ່ງວ່າເຮົາຊິໄດ້ຍິງບໍ່. ເອົ້າ ທຸກຄົນ ເຮົາຍິງໄປສອງບາດ ນົກບາດໜຶ່ງ ຮອກບາດໜຶ່ງ. ດຽວເຮົາຊິໄປເອົາກ່ອນ ຢ້ານບໍ່ຕາຍທຸກຄົນ. ເຮົາມານີ້ແມ່ນບິນອອກໄປສອງສາມໂຕນົກນະ. ນີ້ທຸກຄົນ ໂອ້ ມາແລ້ວນີ້ ນົກທຸກຄົນ ນົກຄໍ. ໂອ້ ສາມສີ່ໂຕທຸກຄົນ. ໂອ້ ຄັນບໍ່ຢ້ານມັນໜີນີ້ ເຮົາຖ້າຍິງຕື່ມ ໜ້າຈະໄດ້ຍິງຕື່ມ. ແຕ່ນີ້ມັນບໍ່ຕາຍນະທຸກຄົນເນາະ ນີ້ ມັນບໍ່ຕາຍກໍເລີຍໄດ້ມາເອົາ. ໄປ ຮອກກໍຍິງຢູ່ໝໍກັນນີ້ ນີ້ທຸກຄົນເຫັນແລ້ວ. ເອົາ ນີ້ ແຕ້ມທີສອງ ເຮົາຍິງໄປສອງບາດ ນົກບາດໜຶ່ງ ຮອກບາດໜຶ່ງ. ເອົາ ໝານແລ້ວທຸກຄົນ ສອງແຕ້ມ. ອັນນີ້ເຮົາເອີ້ນກະໄນເນາະ ຮອກດິນ. ອັນນີ້ເອີ້ນນົກ ນົກຄໍ ຫຼືເຮົາເອີ້ນວ່ານົກກະທາປານະທຸກຄົນ. ນີ້ ຍັງບໍ່ຕາຍເທື່ອ. ເອົາ ໝານແລ້ວ. ເມື່ອກີ້ຈະໄດ້ຍິງບາດໜຶ່ງແລ້ວ ແຕ່ວ່າມັນກາຍເຮົາໄປ ຮອກມາກ່ອນ ກໍເລີຍຍິງຮອກກ່ອນ. ນີ້ ເອົາ ໝານ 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 ທຸກຄົນ. ເອົາ ມາຕິດຕາມເບິ່ງວ່າ ມັນຍັງບໍ່ຄ່ຳເທື່ອເນາະ ຊິໄດ້ຍິງອີກບໍ່? ເອົາ ທຸກຄົນ ເມື່ອກີ້ເຮົາຍິງນົກໄປອີກແລ້ວໂຕໜຶ່ງ. ນົກແບບດຽວກັນນີ້ແຫຼະເນາະ ເຂົາເອີ້ນນົກຄໍນີ້. ເຫັນແລ້ວ ບາດໜຶ່ງຈຶ່ງພາທຸກຄົນໄປເກັບ. ເຮົາຊິເຝົ້າຮອກຕໍ່ບາດໜຶ່ງ. ເອົາ ຖືວ່າມືດແລ້ວທຸກຄົນ ມືດແລ້ວຮອກກໍບໍ່ເຂົ້າ. ຮອກໝົນຈະມາກິນໝາກປີນີ້ບໍ່ເຂົ້າທຸກຄົນ ມີແຕ່ຮອກດິນ. ເຮົາໄດ້ແຕ້ມໜຶ່ງ ແຕ່ວ່າເຫັນສອງໂຕມັນແລ່ນຢູ່ ບໍ່ທັນຍິງ. ມັນມືດເດ້ທຸກຄົນ ມັນມາຄ່ຳໜ້ອຍໜຶ່ງ ບໍ່ເຫັນ. ໄປ ຊັ້ນເຮົາຊິພາກັນໄປເກັບນົກທີ່ເຮົາຍິງອີກໂຕໜຶ່ງຫັ້ນ ເຫັນມັນຕົກຢູ່ຫັ້ນເນາະ ເຫັນມັນຄ້າງຢູ່ໃບໄມ້ຫັ້ນ. ດຽວເຮົາຊິພາກັນໄປເກັບ ໄປ ໄປເບິ່ງວ່າໂຕໃຫຍ່ ຫຼືວ່າໂຕນ້ອຍ ຫຼືວ່າຕາຝາດບໍ່ເນາະ ຫຼືວ່າບໍ່ແມ່ນນົກເນາະ. ໄປ ໄປລຸ້ນເບິ່ງນຳກັນທຸກຄົນ. ນີ້ທຸກຄົນ ເຫັນລະ ບ່ອນເຮົາຍິງ. ເອົ້າ ໝານນົກສອງແຕ້ມມື້ນີ້. ເອີ ໃຫຍ່ເດີທຸກຄົນ ສ່ຳໄກ່ ສ່ຳໄກ່ໜຸ່ມ. ໝານແລ້ວສາມແຕ້ມ. ອັນນີ້ມັນໄດ້ກ່ອນເນາະ ໄດ້ໂຕກ່ອນ. ອັນນີ້ໂຕນຳຫຼັງເນາະ ໃສ່ສ່ຳກັນ ຢາກສ່ຳກັນທຸກຄົນ. ເອົ້າ ໝານຄັກມື້ນີ້ ສາມແຕ້ມ. ເອົ້າ ທຸກຄົນ ມື້ນີ້ໝານຄັກ ໄດ້ສາມແຕ້ມເນາະ. ແລ້ວບັດນີ້ເຮົາຊິໄປຫາທີມງານເຮົາ ມາລຸ້ນເບິ່ງວ່າທີມງານເຮົາໄດ້ຈັກໂຕ. ໄດ້ຍິນສຽງປືນຢູ່ທຸກຄົນ. ເອົາ ໜຶ່ງແຕ້ມ ສອງແຕ້ມ ສາມແຕ້ມ. ໝານແລ້ວທຸກຄົນນີ້. ອາກາດໜາວເນາະທຸກຄົນນະ ເຮົາກໍເລີຍເອົາຖົງໃຫຍ່ເປ້ເຄື່ອງມາ ເພາະວ່າມື້ວານກັບມື້ຊືນມັນອາກາດໜາວ ເຮົາກໍເລີຍເອົາຖົງໃຫຍ່ເປ້ເຄື່ອງມາ. ເປັນນຳເອົາຖົງໃຫຍ່ນີ້ມາບໍ່ເນາະ ໝານ. ໄປ ຊັ້ນເຮົາຊິຂຶ້ນໄປຫາທີມງານເຮົາ ມາລຸ້ນເບິ່ງວ່າທີມງານເຮົາຈະໄດ້ຈັກໂຕ. ໄປ. ເອົ້າ ທຸກຄົນ ຖືວ່າທີມງານເຮົາກໍກັບໝົດລະ. ວ່າຊິເມືອຫາເຂົາ ແຕ່ວ່າເຂົາກັບລົງມາກ່ອນ ກໍເລີຍບໍ່ໄດ້ເມືອຫາເຂົາຊ້ຳ ໄດ້ຫອກຜູ້ລະໂຕນະ. ນີ້ຖືວ່າດຽວນີ້ກຳລັງວຸ່ນວະວຸ່ນວາຍເອົາຮອກປີກ ຍິງຮອກປີກໂຕໜຶ່ງ. ດຽວມາລຸ້ນເບິ່ງວ່າຊິໄດ້ບໍ່ຮອກປີກ. ເພາະເສັ້ນສັ້ນຕົວນີ້ມັນກໍລອງເບິ່ງ ຮອກປີກ ຮອກປີກຢູ່ປາຍໄມ້ທຸກຄົນ ຍິງແລ້ວມັນຄ້າງຢູ່ໃນຮູ. ດຽວເຮົາຊິເອົາມັນກ່ອນ. ບໍ່ໄດ້ກິນກະ ມັນຢູ່ເທິງພຸ້ນ ແຂ້ງຢູ່ນີ້ ມັນຢູ່ນີ້ນະ. ເອີ ຄິດວ່າຢູ່ເທິງພຸ້ນ. ໂອ້ ປ້ຳຮັກໄວກວ່າກະ. ມ່ວນເອົາແທງລຸ່ມນີ້ ມ່ວນ ເອີ ຫຍັບລົງລຸ່ມນີ້ໜ້ອຍໜຶ່ງ. ເອີ ເອີ ເລິກຢູ່ວ່າ ໂອ້ ເລິກ. ມັນໂກດລົງໄປນະ ຕາມເບິ່ງນະ. ເອີ ມັນໂກດລົງໄປ. ເອົາຄໍໄມ້ງາມ ໄມ້ອັນງໍຄໍເກາະ ເກາະອອກກວ່າກະ. ຍັງຕົວແມ່ ຍັງຕົວແມ່. ອັດ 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 ລາກອອກມາ ອັດດູ. ເອົາ ສະມັນອອກແລ້ວຈ້າ. ອອກ ມັນກໍອອກຊ້າໆແຫຼະ ອັນນີ້ມັນບໍ່ຊື່ອັນໄຕ່ໄວຄືນັ້ນເດ້. ມັນຄືໄຕ່ໄວຄືໝູ່ເດ້. ຟັນຄືນ້ຳມັນກ່ອນອູດ ຟັນຄືນ້ຳມັນກ່ອນ ກໍລາກອອກມາ. ມັນມີລູກ ແມ່ນຕົວຜູ້ນີ້ຍັງ ມີລູກນ້ອຍ ແຕ່ອັນນີ້ແມ່ນຕົວຜູ້. ມັນມັກຢູ່ນຳກັນນີ້ ເກີດລູກນີ້ ຢູ່ນຳກັນແຫຼະ ຢູ່ທາງກົກເລີຍ. ຊັ້ນຖືວ່າທີມງານເຮົາຊອກຫາຮອກປີກກໍໄດ້ແຕ່ຕົວດຽວ ຕົວຜູ້ ຕົວແມ່ ຕົວແມ່ຫາຍ ຕົວຜູ້ລ້ຽງລູກ ຕົວຜູ້ມີລູກເດີ. ນີ້ລູກມັນນະ ເອົາແລ້ວ. ຊັ້ນຖືວ່າທ້າຍນີ້ ກໍເອົາໄປຕົ້ມໂຮງຮຽນເນາະ. ພໍສ່ຳນີ້ແຫຼະ ສຳລັບຄລິບນີ້ກໍຈະໄດ້ປະໄວ້ສ່ຳນີ້. ເອົາໄປໂຮງຮຽນ. ໂອ້ຍ ເວີ ເອົາໄປໄໝ ໃຫ້ຈັນ. ບໍ່ ໄອ້ເອົາລູກມັນນີ້ນະ. ໂອ້ຍ ເອົາລູກກໍຕົວດຽວ. ຕະກົກຕັນແລ້ວ. ເອີ ຕັນແລ້ວ. ຄລິບນີ້ກໍຈະໄດ້ປະໄວ້ສ່ຳນີ້ກ່ອນ. ຕັນແລ້ວ ຕັນແລ້ວ. ແລະ ທ້າຍນີ້ກໍຂອບໃຈສຳລັບຜູ້ທີ່ເຂົ້າມາຕິດຕາມ ແລະ ຮັບຊົມ. ຂໍຂອບໃຈທັງຜູ້ເກົ່າ ແລະ ຜູ້ໃໝ່ເດີ.